ສະບາຍດີທ່ານຜູ້ຊົມ, ຄລິບນີ້ກໍຈະມາແຈ້ງຂ່າວດີກ່ຽວກັບກະແສຫາງສຽງຂອງສັງຄົມລາວເຮົາເນາະ, ກ່ຽວກັບມີຂ່າວໆວ່າເມືອງປາກເຊ ຫຼືວ່ານະຄອນປາກເຊ ຈະຖືກປ່ຽນຊື່ເປັນນະຄອນຄຳໄຕ ສີພັນດອນ ຫຼືວ່າຊື່ໃໝ່ນັ້ນແຫຼະ. ແຕ່ປັດຈຸບັນກໍມີການອອກມາຊີ້ແຈງເປັນທີ່ຮຽບຮ້ອຍເນາະ, ເພາະວ່າມັນກໍມີກະແສຂອງສັງຄົມທີ່ມີທັງເຫັນດີ ແລະກໍບໍ່ເຫັນດີ, ສ່ວນໃຫຍ່ກໍຈະອອກໄປໃນແນວທາງທີ່ບໍ່ເຫັນດີນຳກັບການປ່ຽນຊື່ເນາະ. ປະມານວ່າເນາະ, ຖ້າເຮົາຢາກປ່ຽນຊື່ ຢາກໃຫ້ມີຄົນຈົດຈຳວີລະບຸລຸດຜູ້ກ້າຫານ ຫຼືວ່າອະດີດທ່ານຜູ້ນຳນີ້, ເຮົາຄວນຈະສ້າງຫຍັງຂຶ້ນມາຈັກຢ່າງ ແລ້ວກະຕັ້ງຊື່ເພິ່ນໃສ່ເນາະ, ມັນເຖິງຈະເໝາະສົມ ດີກວ່າເຮົາຈະໄປປ່ຽນຈາກຕົວເກົ່າທີ່ມັນດີຢູ່ແລ້ວ. ຖ້າເຮົາໄປປ່ຽນເອົາຊື່ຂອງເພິ່ນມາໃສ່, ບັດນີ້ເມືອງປາກເຊນີ້ ເຮົາກໍຈະໄດ້ຍິນຄົນເອີ້ນກັນວ່າ ຜູ້ບ່າວປາກເຊ, ຜູ້ສາວປາກເຊ, ຄົນປາກເຊ ຫຼືວ່າຜູ້ໃດມັນໄປເຮັດບໍ່ດີບໍ່ງາມຢູ່ຖິ່ນອື່ນ ເຂົາກໍເອີ້ນວ່າຄົນປາກເຊ ອີ່ຫຍັງປະມານນັ້ນນະ. ບັດເທື່ອນີ້ ຄັນມັນເກີດເປັນຄົນທີ່ອາໄສຢູ່ນະຄອນຄຳໄຕ ອີ່ຫຍັງປະມານນີ້ ທີ່ໄປເຮັດອີ່ຫຍັງທີ່ມັນບໍ່ດີບໍ່ຮ້າຍອີ່ຫຍັງຢູ່ບ້ານອື່ນເມືອງອື່ນ, ເຂົາເຈົ້າກໍຈະເອີ້ນວ່າຄົນຄຳໄຕ ຫຼືວ່າຄົນອີ່ຫຍັງພວກນີ້ນະ. ມັນຈະໄປທຳລາຍຊື່ສຽງຂອງເພິ່ນເປົ່າໆນະ. ບ່າວພັນຄິດວ່າບໍ່ເຫັນດີດອກ ຊິໃຫ້ປ່ຽນຈາກນະຄອນປາກເຊ ຫຼືວ່າເມືອງປາກເຊເຮົາ ເອົາໄປໃສ່ຊື່ສຽງລຽງນາມຂອງອະດີດຜູ້ນຳອີ່ຫຍັງປະມານນັ້ນ ມັນບໍ່ເໝາະສົມເນາະ. ອີກຢ່າງກໍຄື ເມືອງປາກເຊນີ້ກະມັນເປັນແລນມາກ ແລ້ວກະເປັນໃຈກາງ ແລ້ວກະເປັນແຫຼ່ງເສດຖະກິດທີ່ມັນໃຫຍ່ທີ່ສຸດໃນພາກໃຕ້ ເປັນແຫຼ່ງເສດຖະກິດຂອງຈຳປາສັກເນາະ. ແລ້ວກະຜູ້ຄົນ ບໍ່ວ່າຈະເປັນຄົນລາວ ຄົນຕ່າງຊາດ ຊາດອື່ນໆ ເຂົາຮູ້ຈັກພາກໃຕ້ເຮົາໃນນາມເມືອງປາກເຊ ຫຼືວ່ານະຄອນປາກເຊ ອີ່ຫຍັງປະມານນີ້. ບັດນີ້ມັນກໍເປັນແຫຼ່ງເສດຖະກິດ ການຄ້າການຂາຍ ການລົງທຶນ ມັນກໍມີຄວາມຜູກພັນ ຄວາມຊຶມຊັບຊື່ສຽງລຽງນາມນີ້ ທີ່ເຮົາລຽກ ເຮົາກ່າວຂານກັນມາດົນມານານແລ້ວເນາະພີ່ນ້ອງ. ຖ້າເຮົາປ່ຽນໄປອີ່ຫຍັງຈັກຢ່າງນີ້ ບາງເທື່ອມັນອາດຈະຖືກໃຈຄົນກຸ່ມໃດກຸ່ມໜຶ່ງ ມັນກະຈະໄປຜິດໃຈຄົນອີກກຸ່ມໃດກຸ່ມໜຶ່ງ ອີ່ຫຍັງປະມານນີ້. ຜູ້ທີ່ເຂົາຮັກ ແລ້ວກະຫວງແຫນຊື່ສຽງເດີມ ອີ່ຫຍັງປະມານນີ້, ຜູ້ທີ່ເຂົາມີຄວາມຊຶມຊັບ ອີ່ຫຍັງປະມານນີ້ ກັບຊື່ສຽງເດີມຂອງເມືອງປາກເຊຢູ່ແລ້ວ ອີ່ຫຍັງປະມານນີ້ຫັ້ນແຫຼະພີ່ນ້ອງ. ມັນກະເລີຍເກີດເປັນກະແສຫາງສຽງອອກມາ. ກະຍັງດີເນາະພີ່ນ້ອງ, ທາງການເພິ່ນກະຮັບຟັງສຽງຂອງປະຊາຊົນ ສຽງຂອງມວນຊົນສ່ວນໃຫຍ່ວ່າຊັ້ນຊະ, ເພິ່ນກະໄດ້ມີການອອກມາຊີ້ແຈງແລ້ວ ກໍເປັນການປະມານວ່າໂຍນຫີນຖາມທາງ ອີ່ຫຍັງປະມານນັ້ນແຫຼະ, ເພື່ອວ່າກະແສສັງຄົມມັນຊິເປັນແນວໃດ ຫຼືວ່າອີ່ຫຍັງ ມີການຄົ້ນຄວ້າວ່າມັນຊິເປັນໄປໄດ້ບໍ່ ເຮົາເອົາຊື່ນີ້ມາປ່ຽນຊື່ນີ້ ອີ່ຫຍັງປະມານນີ້. ຈິງໆແລ້ວມັນກະບໍ່ສົມຄວນຊິເຮັດດອກເນາະພີ່ນ້ອງ, ບໍ່ສົມຄວນຊິປ່ຽນດອກ. ຖ້າເຮົາຢາກເຮັດກໍຄືວ່າພັນວ່າຫັ້ນແຫຼະ, ເຮົາໄປສ້າງອີ່ຫຍັງຂຶ້ນມາຈັກຢ່າງ. ທີ່ສຳຄັນກໍຄືຄົນລາວຕ້ອງການນະປັດຈຸບັນນີ້ກໍຄືຖະໜົນຫົນທາງນີ້ເນາະ, ຖະໜົນຫົນທາງນີ້ ເຮົາໄປສ້າງເສັ້ນໃດເສັ້ນໜຶ່ງກໍໄດ້ ຢູ່ໃນແຂວງຈຳປາສັກນີ້ ຂຶ້ນມາໃຫ້ມັນດີໆງາມໆ ແບບໃຫ້ມັນເປັນຈຸດໂດດເດັ່ນໂລດນະ, ໂດດເດັ່ນໂລດນະ ຖະໜົນເສັ້ນນັ້ນ ສ້າງຂຶ້ນມາໃຫ້ມັນໄດ້ມາດຕະຖານ ໃຫ້ມັນໂດດເດັ່ນໂລດ. ແລ້ວເຮົາກໍຕັ້ງຊື່ຂອງເພິ່ນນະໃສ່ໂລດ ວ່າຖະໜົນເສັ້ນນັ້ນຊື່ຂອງເພິ່ນໄປເລີຍ, ແລ້ວກໍຕັ້ງອະນຸສາວະລີ ອະນຸສອນສະຖານອີ່ຫຍັງຂອງເພິ່ນໃສ່ໄປໂລດ ໃຫ້ມີຄວາມຈົດຈຳຊື່ສຽງລຽງນາມຂອງເພິ່ນໂລດ. ແນວນັ້ນຫັ້ນໂອເຄເດີ ບ່າວພັນວ່າໂອເຄ ກັບຄົນສ່ວນໃຫຍ່ກໍຈະໂອເຄນະ, ມັນກະໄດ້ໃຊ້ປະໂຫຍດ. ຫຼືເຮົາບໍ່ຢາກສ້າງຖະໜົນ ກະໄປສ້າງຄລີນິກ ຫຼືໂຮງບານທີ່ເຮັດອີ່ຫຍັງເພື່ອສັງຄົມ ເພື່ອປະຊາຊົນຢູ່ແລ້ວ, ເພາະວ່າທີ່ຜ່ານມາເພິ່ນກະເຮັດເພື່ອປະເທດຊາດ ເຮັດເພື່ອປະຊາຊົນຢູ່ແລ້ວ. ເຮົາໄປສ້າງຕົງຈຸດນັ້ນທີ່ມັນໃຊ້ປະໂຫຍດກັບປະຊາຊົນສ່ວນໃຫຍ່ ແລ້ວກໍໄປຕັ້ງຊື່ເພິ່ນໃສ່ ອີ່ຫຍັງປະມານນັ້ນ ມັນໜ້າຈະໂອເຄກວ່າເນາະ. ສຳລັບຄລິບນີ້ກໍຝາກໄວ້ສ່ຳນີ້ເນາະພີ່ນ້ອງ, ບ່າວພັນກໍບໍ່ໄດ້ມີອີ່ຫຍັງຕ້ອງອອກມາຄັດຄ້ານ ຫຼືອີ່ຫຍັງດອກ, ແຕ່ວ່າສິ່ງທີ່ມັນດີຢູ່ແລ້ວ ເຮົາກໍຢາກໃຫ້ມັນຄົງຢູ່ ອີ່ຫຍັງປະມານນັ້ນນະ. ເຮົາກໍບໍ່ຢາກໃຫ້ມັນເກີດການປ່ຽນແປງ ແລ້ວກໍບໍ່ຢາກໃຫ້ ເອົາຊື່ສຽງນຽງນາມຂອງທ່ານຜູ້ນຳເພິ່ນລົງມາ ເພື່ອວ່າໃຫ້ຄົນໄປເວົ້າໄປລໍ້ລຽນກັນຫຼິ້ນອີ່ຫຍັງປະມານນັ້ນໄດ້ເນາະ. ກະນີ້ແຫຼະພີ່ນ້ອງ ສຳລັບບ່າວພັນກະໄດ້.